ໃນເມື່ອມີການພັດທະນາ ການປ່ຽນແປງເນາະ ທຸກຢ່າງມັນກະຕ້ອງໄດ້ມີການປັບປ່ຽນໃນສ່ວນຂອງພຶດຕິກຳຕ່າງໆ ໂດຍສະເພາະແລ້ວການສັນຈອນທີ່ເຮົາຈະເຂົ້າໃນຕົວເມືອງເນາະ ການສັນຈອນທີ່ເຮົາຈະເດີນທາງ ກໍຕ້ອງໄດ້ມີການປັບໃໝ່ເນາະ ໂດຍສະເພາະໃນຊ່ວງການເດີນທາງຕອນເຊົ້າແບບນີ້ແຫຼະເນາະ ໂມງເລັ່ງດ່ວນຂອງຫຼາຍໆທ່ານທີ່ຈະມຸ່ງໜ້າເຂົ້າສູ່ໃນຕົວເມືອງ. ອັນນີ້ກໍຄືແມ່ນສະພາບຂອງການສັນຈອນເນາະທຸກທ່ານ ຢູ່ທີ່ຖະໜົນໄກສອນ ພົມວິຫານ ເຊົ້າມື້ວັນຈັນເນາະ ເປັນວັນທີ 20 ຕຸລາເນາະ 2025 ນັ້ນເອງເນາະ ກໍເປັນຊ່ວງທີ່ວ່າຫຼາຍໆທ່ານກຳລັງຈະມຸ່ງໜ້າໄປປະຕິບັດໜ້າທີ່ຂອງຕົນເອງເນາະ. ອັນນີ້ກໍຄືເປັນພາບບັນຍາກາດທີ່ຂ້າພະເຈົ້າຈະພາທຸກທ່ານມາເດີນທາງເຂົ້າໃນຕົວເມືອງນຳກັນ ແລ້ວກໍມາເບິ່ງເນາະ. ຈຸດນີ້ກໍຈະແມ່ນເປັນຈຸດທີ່ເອີ້ນວ່າໜ້າຫໍປະຊຸມແຫ່ງຊາດເນາະ ຈຸດທີ່ເອີ້ນວ່າເຂົ້າສູ່ເຂດໃນຕົວເມືອງແລ້ວລະເນາະ. ປັດຈຸບັນນີ້ການກໍ່ສ້າງເນາະ ສຳລັບເສັ້ນທາງຂອງລົດເມສີຂຽວ ຫຼືວ່າ BRT ກໍຖືໄດ້ວ່າເພິ່ນດຳເນີນໄປໄດ້ກາຍ 50% ກັນແລ້ວເນາະ. ຈາກທີ່ສັງເກດເຫັນກໍຖືໄດ້ວ່າໃກ້ຈະສຳເລັດໃນເປົ້າໝາຍຂອງເພິ່ນແລ້ວເນາະ. ກະຍັງພຽງຕັ້ງແຕ່ໃນບາງສ່ວນ ແລ້ວກໍຍັງພຽງຕັ້ງແຕ່ໃນບາງຈຸດເທົ່ານັ້ນເອງ. ຈາກສັງເກດເຫັນວ່າເຄີບເນາະ ທີ່ເພິ່ນໄດ້ເອົາມາສ້າງເປັນຄູກັ້ນ ມັນກໍໄດ້ມີການແຕ້ມສີ ແຕ້ມເສັ້ນຮຽບຮ້ອຍແລ້ວ. ຈຸດທີ່ເປັນສີ່ແຍກ ສາມແຍກເນາະ ເພິ່ນກໍໄດ້ມີການຕິດຕັ້ງໄຟອຳນາດໃໝ່ເນາະ. ແລ້ວຈຸດໃດທີ່ເປັນສະຖານີກໍໄດ້ຕິດຕັ້ງລະບົບນະ ຕິດຕັ້ງສະຖານີ ແລ້ວກໍຕິດຕັ້ງກ່ຽວກັບໄຟຕ່າງໆເນາະ. ເວລາທີ່ເຮົາຈະຂ້າມທາງ ເພິ່ນກໍຈະມີການແຕ້ມເສັ້ນສີເຫຼືອງ ເສັ້ນທາງມ້າລາຍເນາະ ຕິດຕັ້ງລະບົບຕ່າງໆແລ້ວເນາະ ໃນບາງສະຖານີ. ອັນນີ້ກໍຈະແມ່ນເປັນອີກໜຶ່ງເນາະ ຂອງໂຄງການທີ່ວ່າຂະໜາດໃຫຍ່ ແລ້ວກໍເປັນໂຄງການທີ່ເພິ່ນໄດ້ມີການສຳຫຼວດມາແຕ່ດົນແລ້ວເນາະທຸກທ່ານ ຕັ້ງແຕ່ປີ 2013 ເນາະ ແລ້ວກໍເລີ່ມລົງມືປະຕິບັດໃນສ່ວນຂອງການໜ້າວຽກ ການກໍ່ສ້າງເສັ້ນທາງ ການສ້າງສະຖານີ ກໍໃນປີ 2024 ກໍຄືປີກາຍທີ່ຜ່ານມານີ້ເອງ ຈົນມາຮອດປັດຈຸບັນນີ້ເນາະ ກໍຖືໄດ້ວ່າໃກ້ໆແລ້ວເນາະ ເພິ່ນຈະມີການເປີດທົດລອງແລ່ນ ໄດ້ຂ່າວມາວ່າຈະແມ່ນເປັນຕົ້ນເດືອນຂອງພະຈິກເນາະ ກໍຄືພໍດີເໝາະເຈາະກັບບຸນນະມັດສະການພະທາດຫຼວງວຽງຈັນເນາະ. ທ່ານໃດທີ່ຈະມາທ່ຽວ ທ່ານໃດທີ່ຈະມາກາບໄຫວ້ສັກກາລະບູຊາພະທາດຫຼວງວຽງຈັນ ໜຶ່ງປີມີໜຶ່ງຄັ້ງເນາະ ທ່ານຂຶ້ນແຜນມາໄດ້ເລີຍເນາະທຸກຄົນເນາະ. ນັບຕັ້ງແຕ່ມື້ວັນທີ 1 ຫາມື້ວັນທີ 9 ເນາະ ແຕ່ສຳລັບມື້ທີ່ມີວຽນທຽນ ກໍຄືຈະເປັນມື້ວັນທີ 15 ຄ່ຳເນາະ ກໍນັບກໍອີກ 15 ວັນເນາະ ຕໍ່ຈາກນີ້ໄປກໍຄືຊິແມ່ນແລ້ວເນາະ ເພາະວ່າມື້ນີ້ກໍເປັນມື້ວັນທີ 20 ແລ້ວເນາະທຸກທ່ານ ກໍອີກບໍ່ດົນເນາະ. ດຽວຈະມີຂ່າວຄາວການປ່ຽນແປງສິ່ງໃດເນາະ ຈະອັບເດດໃຫ້ທຸກທ່ານໄດ້ຮັບຊົມກັນຕື່ມ ໃຫ້ຮັບຮູ້ກັນຕື່ມ. ຫຼາຍຄົນຈະສົງໄສເນາະ ຫຼາຍທ່ານກໍຈະມີຕັ້ງຄຳຖາມວ່າ ເອົ້າ ເປັນຫຍັງຄືເສັ້ນທາງຂອງ BRT ລະຄືເຂົ້າມາແລ່ນໄດ້ເນາະ ໃນຊ່ວງໄລຍະນີ້ເນາະ ເພິ່ນກໍຍັງບໍ່ທັນໄດ້ມີການແລ່ນຂອງລົດເມ BRT ເນາະ ເພິ່ນກໍໄດ້ອະນຸຍາດເນາະ ໃຫ້ລົດທົ່ວໄປເນາະ ທີ່ຈະເດີນທາງເຂົ້າໃນຕົວເມືອງ ສາມາດເອົາມານຳໃຊ້ໄດ້ເນາະ ໃນຊົ່ວໂມງຂອງເລັ່ງດ່ວນ ກໍຄືນັບຕັ້ງແຕ່ 6 ໂມງ 30 ເນາະ ໄປຈົນຮອດ 9 ໂມງ ຖ້າເປັນຕອນເຊົ້າ ຖ້າເປັນຕອນແລງກໍຄືຈະແມ່ນ 16 ໂມງ 30 ເນາະ ຫາ 18 ໂມງ 30 ນັ້ນເອງເນາະ ໃນຊ່ວງຊົ່ວໂມງນີ້ເທົ່ານັ້ນເດີເນາະ ທີ່ເພິ່ນກຳນົດໃຫ້ເຮົານຳໃຊ້ໄດ້. ອັນນີ້ກໍຄືໃນໄລຍະນີ້ຈະເປັນລະດູຂອງການເກັບກ່ຽວເຂົ້າທຸກທ່ານເນາະ ກະຈະເປັນຊ່ວງທີ່ວ່າເປັນການປ່ຽນລະດູທາງລາວເຮົາເລີຍເນາະທຸກທ່ານ. ຕອນໃນນີ້ລະແມ່ນຄ່ຳໄວແຈ້ງໄວເນາະທຸກທ່ານ ກໍຖືໄດ້ວ່າ 5 ໂມງແຈ້ງແລ້ວເນາະ. ຖ້າວ່າຄ່ຳນີ້ຫາທຸກທ່ານເນາະ 5 ໂມງ ກໍຖືວ່າເລີ່ມຕາເວັນຕົກດິນແລ້ວເນາະ. ຫຼາຍພື້ນທີ່ຫຼາຍເຂດເນາະ ຜູ້ທີ່ມີການເຮັດເຂົ້ານາປີຈັ່ງຊີ້ ເພິ່ນກໍຈະເກັບກ່ຽວເຂົ້ານາປີກັນແລ້ວເນາະ ໃນຫຼາຍພື້ນທີ່ນັ້ນເອງ. ອັນນີ້ກໍເປັນອີກສິ່ງໜຶ່ງ ຖ້າວ່າທ່ານໃດຈະມາຫຼິ້ນມາທ່ຽວໃນໄລຍະນີ້ ກໍຖືໄດ້ວ່າເປັນໂອກາດດີເນາະທຸກທ່ານ ກໍຖືໄດ້ວ່າເຮົາກໍຈະໄດ້ເຫັນວິຖີຊີວິດ ເພາະວ່າໃນຄົນລາວຂອງເຮົານີ້ເນາະ ໃນຕ່າງຖິ່ນ ໃນພື້ນທີ່ຕ່າງໆ ກໍຍັງຄົງຮັກສາວິຖີຊີວິດຂອງດັ້ງເດີມຂອງຕົວເອງຢູ່ ກໍຖືວ່າເຮົາກໍຈະໄດ້ເຫັນເນາະ ໃນສ່ວນນີ້ ໃນການທ່ອງທ່ຽວທຳມະຊາດຈັ່ງຊີ້. ຖ້າວ່າຂີ່ລົດໄຟໄປ ເຮົາກໍຈະເຫັນທົ່ງນາທີ່ກວ້າງຂຽວເນາະ. ໃນໄລຍະນີ້ກໍຖືໄດ້ວ່າການນິຍົມການທ່ຽວນ້ຳຕົກຕາດ ນິຍົມທ່ຽວຜາ ຊົມທະເລໝອກນີ້ກໍຖືໄດ້ວ່າເປັນການນິຍົມທີ່ວ່າຫຼາຍເນາະ ແຜ່ຫຼາຍ ແຜ່ກວ້າງຫຼາຍໃນລາວປັດຈຸບັນນີ້. ອັນນີ້ກໍມາຮອດແຖວດ້ານໜ້າຂອງໂຮງແຮມເນາະ ລາຊະວົງວັນດາວິສຕາເນາະ ກໍຊື່ຍາວໆ ໂຮງແຮມຂອງເພິ່ນກໍສົມຢູ່ເນາະ ຊື່ຍາວ ໂຮງແຮມເພິ່ນກໍໃຫຍ່ ກໍຕຶກທີ່ວ່າສູງອັນດັບຕົ້ນໆເລີຍເນາະ ກໍສົມຢູ່. ໃນໂມງນີ້ກໍຈະມີເຈົ້າໜ້າທີ່ເນາະ ເພິ່ນກໍມາອຳນວຍຄວາມສະດວກໃນເລື່ອງຂອງການລະບາຍ ການສັນຈອນໃນແຕ່ລະຈຸດນະ ບໍ່ວ່າຈະເປັນສີ່ແຍກ ແລະ ສາມແຍກນີ້ທຸກທ່ານ. ຖ້າວ່າເພິ່ນສ້າງເນາະ ໃນຈຸດນີ້ເຮົາກໍຈະເຫັນທີ່ເອີ້ນວ່າສະຖານີນະ ລັກສະນະຂອງສະຖານີນີ້ກໍຈະແຕ້ມເປັນເສັ້ນສີຟ້າໃສ່ເນາະ ໃນຈຸດສະຖານີເລີຍ ສີຟ້າ ສີເຫຼືອງເນາະ ໃນແຖບເຄີບ ໃນຖະໜົນໄກສອນພົມວິຫານນີ້ ມັນເພິ່ນບໍ່ໄດ້ມ້າງເດີທຸກທ່ານເນາະ. ຕາມແຈ້ງການໃນເດືອນທີ່ແລ້ວເນາະ ກໍຄືວັນທີ 26 ບໍເນາະ ທີ່ອອກແມ່ນແຈ້ງການໃຫ້ມີການຮື້ຖອນເຄີບ ກໍຄືກ້ອນອິດນີ້ເນາະ ກໍຄືຈະແມ່ນເສັ້ນທາງເສດຖາທິລາດເນາະ ແລ້ວກໍສະຖານີທີ່ຢູ່ໃນເສັ້ນທາງເສດຖາທິລາດເນາະ ສອງສະຖານີທີ່ເປັນສະຖານີວັນເວເນາະ ແຕ່ວ່າມີການສ້າງສະຖານີ BRT ໃສ່ເຄິ່ງກາງນັ້ນເອງເນາະ ເພິ່ນກໍໄດ້ມີການຮື້ຖອນອອກ ເພື່ອຫາຈຸດແກ້ໄຂຮ່ວມກັນເນາະ ໃນການສ້າງເປັນຈຸດໃໝ່ນັ້ນເອງເນາະ. ໃນປັດຈຸບັນນີ້ກໍຮື້ຖອນສຳເລັດຮຽບຮ້ອຍແລ້ວ ແລ້ວກໍເຄີບເນາະ ຕາມແລວເສັ້ນທາງເສັ້ນນັ້ນ ເພິ່ນກໍໄດ້ຮື້ຖອນອອກແລ້ວເນາະ ແລ້ວກໍເສັ້ນທາງທີ່ເອີ້ນວ່າໜ້າມະຫາວິທະຍາໄລແຫ່ງຊາດເນາະ ກໍຄືສີ່ແຍກໄຟແດງດົງໂດກເນາະ ໄປຈົນຮອດໜ້າວິທະຍາໄລແຫ່ງຊາດເດ້. ຈຸດເລີ່ມຕົ້ນຂອງສະຖານີ BRT ກໍຈະແມ່ນຢູ່ທີ່ມະຫາວິທະຍາໄລແຫ່ງຊາດເນາະ ແລ້ວກໍຈຸດສິ້ນສຸດກໍຄືຈະແມ່ນຢູ່ໃນສວນສາທາລະນະເຈົ້າຟ້າງຸ່ມພຸ້ນເນາະ ໄລຍະທາງກໍ 12 ກວ່າກິໂລແມັດເນາະ. ໃນອັນນີ້ມັນຈະເປັນໂຊນ C ເນາະທຸກທ່ານເນາະ ສາຍ C ນັ້ນແຫຼະເນາະ ຖ້າເວົ້າສັບທາງບ້ານເຮົາກໍໄດ້ ເພາະວ່າເພິ່ນກໍຈະມີສາຍ A B C D ເນາະ ແຕ່ລະສາຍກໍຈະຍັງບໍ່ໄດ້ດຳເນີນໃນເລື່ອງຂອງການກໍ່ສ້າງເທື່ອ. ໃນປັດຈຸບັນນີ້ເພິ່ນຫາກໍດຳເນີນໃນສ່ວນທີ່ເປັນຈຸດນີ້ກ່ອນເນາະ. ເສັ້ນທາງກໍຈະແລ່ນອອກໄປພຸ້ນເນາະທຸກທ່ານ ຖະໜົນໄກສອນພົມວິຫານ ອອກໄປໃສ່ຕະຫຼາດເຊົ້າ ອອກຕະຫຼາດເຊົ້າເນາະ ໄປໃສ່ແຖວໂຮງໝໍມະໂຫສົດເນາະ ແຖວໜ້າວັດຫໍພະແກ້ວ ຈະອອກໄປໃສ່ວັດອົງຕື້ເນາະ ວັດອິນແປງ ອອກໄປໃສ່ສວນເຈົ້າຟ້າງຸ່ມ. ຕໍ່ໜ້າໄປເພິ່ນກໍຈະສ້າງໄປຮອດສະຖານີລົດໄຟລາວຈີນເນາະ ເສັ້ນທາງ 450 ປີ ແລ້ວກໍອອກໄປໃສ່ສະໜາມບິນສາກົນວັດໄຕ ອອກໄປໃສ່ເສັ້ນທາງໜອງແຕ່ງ ໂຄ້ງໄປໃສ່ເສັ້ນທາງທ່າງ່ອນເນາະ ຕາມແຜນເນາະ ທີ່ຂ້າພະເຈົ້າໄດ້ໄປເຫັນມາ. ລັກສະນະກໍຄືຊິເປັນປະມານນີ້ເນາະທຸກທ່ານ. ຖ້າວ່າ ກໍແລ້ວແຕ່ວ່າເຮົາຊິເຂົ້າມານຳໃຊ້ຫຼືບໍ່ ກະເພິ່ນກໍບໍ່ໄດ້ຫ້າມເນາະ ແຕ່ວ່າຕ້ອງຢູ່ໃນຊົ່ວໂມງຂອງທີ່ເພິ່ນກຳນົດເນາະ. ນີ້ແຫຼະທຸກຄົນ ຂ້າວ່າເປັນຈຸດດີ ຖ້າວ່າເພິ່ນໄດ້ມີການຂະຫຍາຍເນາະ ກ່ຽວກັບທາງອອກເນາະ ໃຫ້ຈາກສອງເລນເນາະ ເພາະແຕ່ກ່ອນບ້ານເຮົານີ້ກໍເປັນທາງສອງເລນໃຫ້ຜ່ານເນາະ ຂະຫຍາຍອອກໃຫ້ເປັນສີ່ເລນ ຂະຫຍາຍອີກຟາກລະເລນເນາະ ໃຫ້ມັນເປັນສາມເລນຈັ່ງຊີ້ເນາະທຸກທ່ານເນາະ. ຂ້າພະເຈົ້າວ່າດີໄດ໋ ເຫັນດີນຳເລີຍເນາະ ເພາະວ່າການເພີ່ມຂຶ້ນນະ ຂອງຍານພາຫະນະແຕ່ລະວັນນີ້ກໍແມ່ນເພີ່ມຂຶ້ນຫຼາຍເນາະ. ສັງເກດໄດ້ເນາະ ໃນປັດຈຸບັນນີ້ເຮົາກໍຈະເຫັນການຈົດທະບຽນໂດຍສະເພາະແລ້ວເນາະ ລົດທີ່ເປັນລົດໄຟຟ້າຫຍັງຊີ້ ກໍຖືວ່າເພີ່ມຂຶ້ນເນາະທຸກທ່ານ ເພີ່ມຂຶ້ນເນາະ ເໝາະສົມເນາະ. ຖ້າວ່າໄປເດີນທາງແຕ່ສະເພາະໃນຕົວເມືອງຈັ່ງຊີ້ ລົດໄຟຟ້ານີ້ກໍໂອເຄເລີຍ. ແລ້ວນີ້ກໍແມ່ນເປັນໂພນພະເນົານີ້ທຸກທ່ານ ລົດກໍຈະຕິດຍາວເລີຍ ເຂົ້າມາປະມານນີ້. ກໍຄືວ່າຜູ້ໃດມີຈຸດປະສົງແລ່ນຊື່ນີ້ກໍຈະແມ່ນເໝາະຢູ່ເນາະທຸກທ່ານເນາະ ເຂົ້າມານຳໃຊ້ນີ້. ຂ້າພະເຈົ້ານີ້ເນາະ ກໍຄືຊິແລ່ນຊື່ນີ້ເນາະ ໄປຮອດພຸ້ນແຫຼະເນາະ ໂຮງແຮມລາວພລາຊາພຸ້ນເນາະ ກໍຈະບໍ່ໄດ້ລ້ຽວຊ້າຍລ້ຽວຂວາເນາະ ກໍແມ່ນເຂົ້ານີ້ກໍຖືວ່າເໝາະສົມເລີຍແຫຼະ. ປະມານນີ້ເນາະທຸກຄົນ ລົດຕິດປະມານນີ້ເລີຍເນາະ ຍາວເລີຍ ເຫັນທຸກຄົນເຫັນເນາະ ຄືຂ້າພະເຈົ້າພາທຸກທ່ານໄລ່ໆໆມາກໍຈະເຫັນ. ແຕ່ກໍດີເນາະ ໃນຕອນນີ້ຫັ້ນນະ ເພິ່ນກໍຈະມີເຈົ້າໜ້າທີ່ເພິ່ນມາອັນນັ້ນຢູ່ ມາອຳນວຍໃຫ້ຢູ່ເນາະ. ບາງຄັ້ງນີ້ມັນກໍຈະ ເຈົ້າຊິລ້ຽວຊ້າຍກໍລ້ຽວຫັ້ນນະ ແລ້ວບັດນີ້ຂ້ອຍຊິໄປຊື່ກໍໄປຊື່ເລີຍ ເຮັດໃຫ້ມັນຕິດກັນຫັ້ນນະ ໄປບໍ່ໄດ້ເນາະ. ຄືຈຸດສາມແຍກໄຟແດງຈຸດນີ້ ທຸກທ່ານຈະສັງເກດເຫັນເນາະວ່າເພິ່ນມີການຕິດຕັ້ງໄຟອຳນາດໃໝ່ ກໍຄືຈະມາເພີ່ມຂຶ້ນນັ້ນເອງເນາະ. ເພິ່ນມາຕິດຊ້ອນໃສ່ ແລ້ວອາດຈະເອົາຕົວນີ້ອອກເນາະ ເພາະວ່າຈະມີໄຟແດງເນາະ ສະເພາະຂອງເສັ້ນທາງຂອງ BRT ກໍຄືໂຕນ້ອຍໆນີ້ນະທຸກຄົນນີ້ ໂຕນ້ອຍໆ ທຸກຄົນຈະສັງເກດເຫັນເນາະ ມັນກໍຈະມີເປັນ ເອີ້ນວ່າຕົວນັບເວລາຫັ້ນນະທຸກທ່ານ ເພີ່ມຂຶ້ນມາອີກເນາະ ແລ້ວກໍຈະມີສະເພາະ ພິ່ນຈະມີຂຽນຄຳວ່າ BRT ໃສ່ເນາະ. ຂ້າພະເຈົ້າໄປເຫັນຢູ່ອັນສີ່ແຍກໄຟແດງໂພນສະອາດເນາະ ເພິ່ນຈະຂຽນເອົາໄວ້ເລີຍທຸກຄົນ ທາງຈຸດນັ້ນ. ນີ້ກໍຄືຈຸດນີ້ເອງເນາະ ທີ່ເຮົາຈະເຂົ້າໄປ. ທາງດ້ານໜ້າກໍຈະແມ່ນເປັນອີກຈຸດໜຶ່ງເນາະ ທີ່ເອີ້ນວ່າສີ່ແຍກໄຟແດງຂົວຊ່າງແຊງເນາະ. ອັນນີ້ຄືຕິດຕັ້ງໃໝ່ນີ້ ເພິ່ນກໍຕິດຕັ້ງໄຟອຳນາດໃໝ່ຄືກັນ ຄ້າຍຄືກັນເບິດເລີຍເນາະ. ຈຸດໃດທີ່ເປັນສີ່ແຍກທີ່ເປັນເສັ້ນທາງແບບນີ້ຫັ້ນນະ ໃຫຍ່ ໃກ້ໆກັນກັບສະຖານີ BRT ເນາະ ກໍຈະນຳໃຊ້ໄຟຕົວໃໝ່ເນາະ. ກໍຈະມີບອກສຳລັບອັນ ຈະສັງເກດເຫັນແມ່ນມັນຈະມີຢູ່ອັນສອງອັນຫັ້ນເນາະ ມັນຈະມີອັນຂຽນວ່າ BRT ໃສ່ທຸກທ່ານ. ແລ້ວກໍຈະເຫັນມີເປັນຕົວເລກເນາະ. ອັນນີ້ຈະແມ່ນເປັນສະຖານີອີກໜຶ່ງເນາະ ເປັນສະຖານີຂອງໂພນເຄັງເນາະ ເພິ່ນຫາກະມາຕິດຕັ້ງເນາະ ມັນເປັນສະຖານີສຳເລັດຮູບເນາະ ພຽງແຕ່ເອົາມາຕິດຕັ້ງໃສ່ຊື່ໆ. ເຖິງວ່າເຮົາເຂົ້າມາແລ່ນນີ້ກໍຕ້ອງໄດ້ລະວັງແດ່ໜ້ອຍໜຶ່ງເນາະ ກໍບໍ່ວ່າກັນ ມັນກໍຈະເຈີບັນຫາປະມານນີ້ຢູ່ແລ້ວເນາະທຸກທ່ານເນາະ ເພາະວ່າເຈົ້າກໍເຂົ້າ ຂ້ອຍກໍເຂົ້າຊີ້ນະ ກໍຕ້ອງໄດ້ມີການທົດລອງ ກໍຕ້ອງໄດ້ມີການນຳໃຊ້ລອງເບິ່ງພຸ້ນແຫຼະເນາະ ເຮົາຈຶ່ງຊິຮູ້ວ່າເວລາຜົນມັນຊິອອກມາເປັນແນວໃດເນາະ. ການປ່ຽນແປງກໍຮູ້ສຶກວ່າມັນກໍມີສີສັນທີ່ເພີ່ມຂຶ້ນເນາະໃນປັດຈຸບັນນີ້ ແລ້ວກໍຮູ້ສຶກວ່າຕົວເມືອງຂອງເຮົາມັນມີການປັບປຸງຂຶ້ນຫຼາຍເນາະ ໂດຍສະເພາະແມ່ນເຂດທີ່ເປັນຢູ່ໃນຕົວເມືອງນີ້ ຮູ້ສຶກວ່າຈະມີອັນກ່ຽວກັບທີ່ເອີ້ນວ່າໂຄງສ້າງຕຶກອາຄານນີ້ເພີ່ມຂຶ້ນຫຼາຍໆເນາະ. ນັກລົງທຶນທີ່ເຂົ້າມາລົງທຶນກ່ຽວກັບການສ້າງທີ່ພັກອາໄສ ແລ້ວກໍຮ້ານອາຫານ ພວກບໍລິການຕ່າງໆນີ້ແມ່ນເພີ່ມຂຶ້ນເນາະທຸກທ່ານ ສັງເກດເຫັນໄດ້ຊັດເຈນເລີຍເນາະ ໃນເລື່ອງຂອງການປ່ຽນແປງຫັ້ນນະ. ເຮົາຈະຊິອອກນີ້ເນາະ. ນີ້ອອກແລ້ວ ເຮົາສາມາດເຂົ້າອອກຈຸດໃດກໍໄດ້ເນາະ ຢາກເຂົ້າຢາກອອກ. ຊີ້ແຈງເລີຍເນາະ ຂ້າພະເຈົ້າບໍ່ໄດ້ລວງ ຫຼືວ່າຜິດເນາະ ເພາະວ່າອັນນີ້ເປັນຂໍ້ກຳນົດ ແລ້ວກະເປັນສິ່ງທີ່ເພິ່ນມີການແຈ້ງການອອກມາ ໃຫ້ລົດທົ່ວໄປນີ້ນຳໃຊ້ເສັ້ນທາງຂອງ BRT ໄດ້ເນາະ ໃນຊ່ວງໄລຍະນີ້ເນາະ ກ່ອນທີ່ຈະມີການເປີດນຳໃຊ້ຕົວຈິງ. ກໍຄືຈຸດນີ້ຈະແມ່ນເປັນວົງວຽນ 450 ປີເນາະ ເປັນວົງວຽນໃຫຍ່ໃນເສັ້ນທາງຕົວນີ້ເລີຍ. ຖ້າເຮົາໄປຊື່ນີ້ກໍຈະແມ່ນອອກໄປໃສ່ທີ່ເອີ້ນວ່າປະຕູໄຊເນາະ ຖ້າລ້ຽວໄປທາງນີ້ ທາງກ້ຳຊ້າຍເນາະ ອອກໄປໃສ່ພະທາດຫຼວງວຽງຈັນ. ເຮົາກໍຈະເຫັນວ່າເພິ່ນກໍຈະໄດ້ມີການແຕ້ມເສັ້ນ ຈຸດນີ້ມີການແຕ້ມເສັ້ນທີ່ວ່າແລ້ວແລ້ວນີ້ ແລ້ວກໍຕິດຕັ້ງທີ່ເອີ້ນວ່າໄຟນີ້ເນາະ ທຸກຄົນຈະສັງເກດເຫັນເນາະ ຢູ່ອັນທາງກ້ຳຂວາມື ແລ້ວກໍເຄິ່ງກາງ ເຂົາຈະຂຽນວ່າ ຕົວເຄິ່ງກາງມັນຈະຂຽນວ່າ BRT ທາງນີ້ນີ້ກໍເປັນໄຟສີຂຽວເນາະ ແລ້ວກໍຈຸດນີ້ຈະເປັນມ້າລາຍໃຫ້ເຮົາຂ້າມທາງ ຖ້າວ່າເຮົາຊິຂ້າມມາ BRT ເຮົາກໍມາກົດເນາະ ແລ້ວກໍລົດ BRT ນັ້ນກໍຈະແມ່ນເປັນລົດທີ່ມີປະຕູທັງສອງຂ້າງເລີຍເນາະ. ແຖວນີ້ຈະແມ່ນເປັນໂພນສະອາດນີ້ ແຖວນີ້ຈະແມ່ນເລີ່ມຕັ້ງຕົ້ນເລີຍເນາະ ໂດຍສະເພາະສະຖານີຂອງໂພນສະອາດ ທາງດ້ານໜ້າພຸ້ນກໍຈະແມ່ນເປັນສະຖານີທຳອິດ ເປັນຕົ້ນແບບເນາະ ຂອງຫຼາຍໆສະຖານີເລີຍທີ່ມີການສ້າງ. ຈຸດນີ້ນີ້ຈະເຫັນເລີຍວ່າມີໄຟແດງໂຕໃໝ່ເນາະ ທີ່ເພິ່ນຕິດຕັ້ງແລ້ວ ກໍຈະເຫັນວ່າຈະບອກໃນເລື່ອງຂອງເວລາ ແລ້ວກໍຈະບອກເຖິງສະຖານະເນາະ ຂອງລົດທີ່ຈະນຳໃຊ້ ທີ່ຈະແລ່ນເນາະ ກໍຄືໂດຍສະເພາະແມ່ນມີຄຳວ່າ BRT ຖ້າວ່າເປັນເລນຂອງ BRT ນີ້ກໍຄືຈະແມ່ນເປັນໄຟແດງໂຕໃນເນາະ ຕົວເຄິ່ງກາງເລີຍ ມັນກໍຈະຂຽນວ່າ BRT ແລ້ວກໍຈຸດທີ່ເປັນເສັ້ນກາງ ເພິ່ນກໍຈະມີການຂຽນໃສ່ວ່າ Only ເນາະ Only BRT ຫຼືວ່າລົດເມ ສະເພາະລົດເມດ່ວນນັ້ນເອງເນາະ. ອັນນີ້ຈະແມ່ນເປັນສີ່ແຍກໄຟແດງໂພນສະອາດເນາະ ທີ່ເຮົາຈະໄປສີບຸນເຮືອງ ກໍແມ່ນລ້ຽວທາງກ້ຳຂວາ. ຖ້າເຮົາຊິອອກໄປໃສ່ໜອງບອນ ສີ່ແຍກໄຟແດງໜອງບອນ ເຂົ້າໄປພະທາດຫຼວງ ໃຫ້ເຮົາລ້ຽວທາງກ້ຳຊ້າຍນະທຸກທ່ານ. ທາງດ້ານໜ້າທີ່ທຸກທ່ານເຫັນເປັນຕະແກງສີອັນຂຽວຫັ້ນເນາະ ເປັນອາຄານທີ່ເພິ່ນສ້າງມາໄດ້ຫຼາຍປີແລ້ວເນາະ. ຂ້າພະເຈົ້າເຫັນວ່າເພິ່ນກັບມາດຳເນີນໃນຊ່ວງໄລຍະນີ້ເນາະ. ໄດ້ຂ່າວມາວ່າຕຶກໂຕນີ້ຫັ້ນລະແມ່ນເພິ່ນຈະສ້າງເປັນເມກາມາດເນາະ ເປັນຕຶກຂອງໂຄລາວ ເພິ່ນຈະສ້າງເປັນສູນຈຳໜ່າຍ ເອີ້ນວ່າເປັນຫ້າງຊະເນາະ. ສັບບ້ານເຮົາເຂົ້າໃຈງ່າຍໆ ກໍຄືເປັນສູນສິນຄ້ານັ້ນແຫຼະເນາະທຸກທ່ານ ຂອງອັນກອກໆເນາະ ຂອງເມກາມາດເນາະ ຂອງອັນໂຄລາວນັ້ນເອງ ເປັນຂອງອັນເກົາຫຼີເນາະທຸກທ່ານ. ນີ້ທາງດ້ານນີ້ເນາະ ຟາກທາງກ້ຳດ້ານອັນຂວາມືຂອງຂ້າພະເຈົ້ານີ້ເນາະ ເປັນສູນການຄ້າ. ນີ້ ໂຕນີ້ແມ່ນເປັນໄຟແດງທີ່ເພິ່ນຕິດຕັ້ງໃໝ່ເດີທຸກທ່ານ. ມັນກໍຈະມີຢູ່ສີ່ອັນເນາະ ໂຕສີແດງຫັ້ນຈະຂຽນວ່າ BRT ເນາະ ໃຊ້ສະເພາະ BRT ແລ້ວໂຕສີຂຽວກໍຄືຈະແມ່ນລົດທົ່ວໄປນັ້ນເອງ. 7 ໂມງ 42 ນາທີເນາະ. ເຫັນບໍ່ ຂ້າພະເຈົ້າເວົ້າຖືກແລ້ວເນາະ ເປັນຊົ່ວໂມງໄດ໋ເນາະ. ດຽວນີ້ເດີນທາງເຂົ້າມາໃນຕົວເມືອງນະ ຈາກແຕ່ກ່ອນນີ້ແມ່ນ 40 ປາຍນາທີເນາະ ຈາກບ້ານຂອງຂ້າພະເຈົ້າເອງນະ ບ້ານຂອງບ່າວຂຽວເອງມາຮອດບ່ອນເຮັດວຽກເນາະ. ແຕ່ວ່າຕອນນີ້ລະແມ່ນ 40 ປາຍນາທີລະ 50 ແລ້ວເນາະ ຍັງບໍ່ທັນໄດ້ຮອດເລີຍ. ອັນນີ້ຈະແມ່ນເປັນຕົ້ນແບບນີ້ ເປັນສະຖານີຕົ້ນແບບຂອງເພິ່ນ ເປັນລັກສະນະປະມານນີ້. ເພິ່ນກໍຈະມີເປັນຈໍ ເຫັນບໍ່ ມີເປັນຈໍ ແລ້ວກໍຕິດຕັ້ງອັນກ້ອງວົງຈອນໃສ່ ເປັນສະຖານີຍາວເນາະ ສະຖານີຍາວເລີຍແຫຼະ ທັງຮອງຮັບໃນອະນາຄົດເນາະ ໃນການສ້າງຈັ່ງຊີ້. ແບບຂອງເພິ່ນກໍມີການທົດລອງ ມີການສຳຫຼວດມາ ຄືທີ່ຂ້າພະເຈົ້າວ່ານັ້ນນະ ຕັ້ງແຕ່ປີ 2013 ເນາະ. ນີ້ທາງດ້ານໜ້ານີ້ກໍຈະເປັນທາງໂຮງຮຽນສິນໄຊເນາະ ກໍເລີຍເຮັດໃຫ້ວ່າລົດຄ່ອນຂ້າງວ່າຈະແໜ້ນທາງດ້ານນີ້ແດ່ ເພາະວ່າພໍ່ແມ່ນັກຮຽນເນາະ ເພິ່ນກໍຈະມາຈອດສົ່ງລູກຢູ່ໂຮງຮຽນນີ້ ແລ້ວກໍບວກກັບເສັ້ນທາງຈາກຈຸດນີ້ມັນກໍເປັນສອງເລນເນາະ ເຮົາກໍຈອດຟາກກຳນັ້ນ ແລ້ວກໍໄປໄດ້ທາງດ້ານນີ້ເນາະ. ແຖວໆນີ້ແມ່ນຕົວເມືອງແລ້ວນະທຸກທ່ານ ທາງດ້ານໜ້າກໍຄືຈະແມ່ນເປັນປະຕູໄຊ. ເພິ່ນກໍຂະຫຍາຍອອກແລ້ວເດ້ນີ້ທຸກທ່ານ ຂະຫຍາຍບ່າທາງອອກໄປແລ້ວເດ້. ຍັງຈົ່ງຟຸດບາດໃຫ້ເຮົາກໍພໍຍ່າງໄດ້ເນາະ ກໍຄືຈຸດສັງເກດເຫັນນະ. ອັນນີ້ກໍຄືການປັບປຸງ ການປ່ຽນແປງເນາະ ໂຄງສ້າງໃນເລື່ອງຂອງເອີ້ນວ່າການຄົມມະນາຄົມ ໂດຍສະເພາະແມ່ນຖະໜົນຕົວເມືອງເນາະ ເສັ້ນທາງຕົວເມືອງ. ຫຼັງຈາກທີ່ເພິ່ນໄດ້ມີການປັບປຸງ ຂະຫຍາຍເສັ້ນທາງໃໝ່ເນາະ ເພິ່ນກໍໄດ້ມີການປູໜ້າທາງໃໝ່ ໃຫ້ເຮົາໄດ້ເຫັນເສັ້ນທາງທີ່ວ່າມັນໜາຂຶ້ນຕື່ມເນາະ ແລ່ນລົດກໍສະບາຍຂຶ້ນຕື່ມ. ຈຸດທີ່ເພິ່ນມີການແຕ້ມເສັ້ນເນາະ ຕາມແຈ້ງການເນາະ ຕາມຂໍ້ກຳນົດໃໝ່ ກໍຄືຈະແມ່ນນັບຕັ້ງແຕ່ປະຕູໄຊໄປ ສະຖານີປະຕູໄຊໄປ ເຂົ້າໄປຮອດພຸ້ນແຫຼະເນາະ ທາງນັ້ນເລີຍ ຈະເປັນສະເພາະ ຈະເປັນການແຕ້ມເອົາເນາະ ຈະບໍ່ໄດ້ເປັນການເອົາເຄີບ ມີເຄີບແບບນີ້ເນາະ ເປັນການແຕ້ມເສັ້ນ. ພໍ່ແມ່ນັກຮຽນເພິ່ນກໍຕ້ອງໄດ້ປັບປ່ຽນເນາະ ໃຫ້ມາເຊົ້າຂຶ້ນຕື່ມ. ເຂົ້າໄປຈອດທາງໃນຮ່ອມພຸ້ນເນາະ ອາດຈະບໍ່ມາເສັ້ນທາງຂ້າງໜ້າ ໄປໂຄ້ງທາງຫຼັງ ແລ້ວກໍເຂົ້າໄປສົ່ງລູກ ສົ່ງນັກຮຽນທາງດ້ານຂ້າງແທນເນາະ ແທນທີ່ຈະມາຈອດທາງດ້ານໜ້າ. ອັນນີ້ກໍຄືການປັບປຸງ ການເຮົາຜັນປ່ຽນເນາະ ກັບການຍຸກໃນຂອງປັດຈຸບັນນີ້ຫັ້ນນະ ລູກຄ້າເນາະ ກໍຄືຊິເປັນປະມານນີ້ເອງ. ສວຍງາມຂຶ້ນເນາະ ຂ້າພະເຈົ້າວ່າສວຍງາມຂຶ້ນ ແລ້ວກໍຮູ້ສຶກວ່າມີສິ່ງໃໝ່ໆທີ່ເຂົ້າມາເພີ່ມຂຶ້ນນັ້ນເອງ. ນີ້ຮອດແລ້ວ ຮອດແລ້ວເນາະ ປະຕູໄຊ. ອັນນີ້ເປັນໂຄງການທີ່ເພິ່ນຈະສ້າງເປັນໂຮງແຮມລະດັບພຣີມຽມເນາະ ໃກ້ກັບປະຕູໄຊນີ້ເລີຍນີ້ ເພິ່ນຂຶ້ນປ້າຍຮຽບຮ້ອຍແລ້ວນີ້. ເລີ່ມລົງມືແລ້ວ ເຫັນເພິ່ນຕອກເສົາເຂັມແລ້ວທຸກທ່ານ ເພິ່ນລົງມືຕອກເສົາເຂັມແລ້ວ. ຕິດແດ່ເນາະ ເສັ້ນທາງ. ວິດຈາກນີ້ໄປກໍຖືວ່າໂລ່ງແລ້ວທຸກທ່ານເນາະ ເສັ້ນທາງໂລ່ງແລ້ວບັດນີ້. ວິດຈາກຈຸດນີ້ເນາະ ໄປຮອດຖະໜົນລ້ານຊ້າງນະ. ຖັດຕໍ່ຈາກນີ້ໄປກໍຄືຈະແມ່ນເປັນຖະໜົນລ້ານຊ້າງແລ້ວເດີ. ຖະໜົນໄກສອນ ພົມວິຫານ ກໍຄືຈະແມ່ນສິ້ນສຸດເນາະ ຢູ່ແຖວ ແຖວນີ້ເລີຍ ນັບຕັ້ງແຕ່ອັນຟາກອັນປະຕູໄຊກ້ຳນັ້ນໄປເນາະ ກໍຄືຖັດຈາກໄຟແດງນັ້ນໄປ ກໍຄືຈະແມ່ນເປັນຖະໜົນລ້ານຊ້າງແລ້ວເນາະ. ເປັນຖະໜົນທີ່ວ່າສວຍງາມຊື່ເລີຍແຫຼະ ແລ້ວກໍເປັນຖະໜົນທີ່ວ່າເຫັນມີດອກຈຳປາຫຼາຍເນາະ ທັງສອງຂ້າງທາງເລີຍ ກໍຄືປິ່ນໜ້າໃສ່ກັນກັບຫໍຄຳເນາະ. ນີ້ເນຍທຸກຄົນ ສັງເກດເຫັນບໍ່ວ່າມີເສັ້ນເຫຼືອງສອງເສັ້ນ? ອັນນີ້ກໍຄືຈະແມ່ນເປັນແລວເນາະຂອງ BRT ເພິ່ນບໍ່ໄດ້ໃສ່ເປັນເຄີບເນາະ ເພິ່ນບໍ່ໄດ້ສ້າງເຄີບໃສ່. ນີ້ BRT ກໍຄືຂີ່ BRT ກໍຈະແລ່ນກາຍປະຕູໄຊເຮົານີ້ ນີ້ເນຍ ສອງເສັ້ນເລີຍເນາະ ເປັນເສັ້ນສີເຫຼືອງ ໃຫ້ເຮົາສັງເກດເຫັນແລ້ວກໍເຮົາຮູ້ໄດ້ເລີຍວ່າອັນນີ້ຈະແມ່ນເປັນຂອງ BRT. ທາງດ້ານໜ້າກໍຈະແມ່ນເປັນຈຸດປ່ຽນອີກເສັ້ນທາງເສັ້ນໜຶ່ງເນາະ. ເຮົາສັງເກດວ່າສວນສາທາລະນະທາງຈຸດນີ້ເພິ່ນກໍມີການຂະຫຍາຍອອກໄປຕື່ມ ເປັນພາກຂະຫຍາຍທາງດ້ານຂ້າງຫັ້ນເນາະ. ແຕ່ກ່ອນມັນກໍຈະເປັນຂອບເຂດພື້ນທີ່ຂອງກະຊວງຍຸຕິທຳ ແຕ່ວ່າປັດຈຸບັນນີ້ກະຊວງຍຸຕິທຳເພິ່ນກໍຍົກຍ້າຍເນາະ ໄປຢູ່ໃນບ້ານໂນນສະອາດເນາະ ຖະໜົນເລກທີ 10 ເຂດເມືອງໄຊທານີພຸ້ນແທນເນາະ. ກໍມີຫຼາຍກະຊວງເດ້ທຸກທ່ານເນາະ ມີຫຼາຍກະຊວງ ມີຫຼາຍຫ້ອງການທີ່ເພິ່ນຍົກຍ້າຍອອກໄປ ຕິດນຳກັນເລີຍອີ່ຫຼີເນາະ. 8 ໂມງຍັງແລ້ວເນາະ. ຄັ້ງທຳອິດເນາະ ທີ່ຂ້າພະເຈົ້າເຫັນລົດຕິດກັນຢູ່ຈຸດນີ້. ບໍ່ຄ່ອຍຈະເຫັນແບບວ່າລົດມາຄາໄຟແດງຢູ່ນີ້ຫັ້ນນະ ບໍ່ຄ່ອຍຈະເຫັນເນາະ. ເປັນເທື່ອທຳອິດເນາະທີ່ມາເຫັນ. ນີ້ ແຖວນີ້ແຮ່ງເສັ້ນທາງກວ້າງເດ້ທຸກທ່ານນີ້. ຂ້າພະເຈົ້າວ່າ ຖ້າເຫັນເສັ້ນທາງຖະໜົນໄກສອນ ພົມວິຫານ ມັນກວ້າງແບບນີ້ ຂ້າພະເຈົ້າຄາດວ່າມັນສາມາດລະບາຍການສັນຈອນໄດ້ເນາະ ມັນສາມາດຫຼຸດຜ່ອນການແອອັດໄດ້ເລີຍເນາະ. ກວ້າງເດ້ເນາະ ຫົກເລນພຸ້ນເດ້ທຸກຄົນ ຟາກລະສາມເລນເນາະ ເສັ້ນທາງເສັ້ນໜຶ່ງກວ້າງອີ່ຫຼີ. ແຕ່ວ່າຕໍ່ໜ້າໄປເນາະ ເພິ່ນກໍຊິໄດ້ມີແຜນໃນສ່ວນໃນການສ້າງເສັ້ນທາງໃໝ່ເພີ່ມຕື່ມເນາະ ກໍຄືທາງດ້ານເສັ້ນທາງໝາຍເລກ 1 ເພິ່ນຈະສ້າງຕັ້ງແຕ່ແຖວໂພນທັນເນາະ ອອກໄປໃສ່ເມືອງໄຊທານີພຸ້ນແຫຼະເນາະ ທາງດ້ານຫຼັງ ທາງດ້ານຂ້າງພຸ້ນແທນເນາະ. ເພາະວ່າຖ້າປຽບທຽບໃນປັດຈຸບັນນີ້ເສັ້ນທາງ ເພາະວ່າປັດຈຸບັນນີ້ເສັ້ນທາງທີ່ແບບວ່າເປັນເສັ້ນທາງຊື່ ເສັ້ນທາງຫຼັກເຂົ້າມາໃນຕົວເມືອງນີ້ ມັນຈະມີເສັ້ນທາງດຽວນີ້ທຸກທ່ານໃນປັດຈຸບັນນີ້. ແຕ່ວ່າສາມາດນຳໃຊ້ຫຼາຍເສັ້ນທາງໄດ້ບໍ່ເນາະ ນອກຈາກເສັ້ນທາງນີ້ນຳໃຊ້ໄດ້ເນາະ ມັນກໍຈະມີເສັ້ນທາງ 450 ປີເນາະ. ຖ້າວ່າເຮົາເດີນທາງມາຕັ້ງແຕ່ເມືອງໄຊທານີຫັ້ນນະ ທີ່ຈະເຂົ້າມາໃນຕົວເມືອງເນາະ ມັນກໍຈະເວີ້ງແດ່ ແລ້ວອອກໄປໃສ່ພຸ້ນ ອອກໄປໃສ່ນາຄວາຍ ລັດອອກໃສ່ດົງຈອງເນາະ ແລ້ວກໍໂຄ້ງໃສ່ຫົວຂົວ ຈຶ່ງເຂົ້າມາໃນຕົວເມືອງ ມັນຈະເວີ້ງໄກອອກຕື່ມ. ແລ້ວໄປເສັ້ນທາງເຂດນັ້ນກໍຄົນທາງນັ້ນກໍຫຼັ່ງເຂົ້າມາ ແລ້ວມັນກໍເສັ້ນທາງມັນກໍແຄບຈັ່ງຊີ້ຫັ້ນນະ ກໍເລີຍວ່າຫຼາຍໆຄົນທີ່ເຂົ້າມາທາງເມືອງໄຊທານີ ທີ່ຈະເຂົ້າມານີ້ ເພິ່ນກໍຈະເລືອກນຳໃຊ້ເສັ້ນທາງເສັ້ນນີ້ຫຼາຍກວ່າ. ແລ້ວອອກໄປໃສ່ເສັ້ນທາງຕັດມີໄຊເນາະ ອອກມາໃສ່ທາງດອນແດງ ຫຼືວ່າອອກມາໃສ່ທາງດົງນາໂຊກ ກໍເຂົ້າມາໄດ້ຄືກັນເນາະ ເສັ້ນທາງເສັ້ນນັ້ນກໍສາມາດເຂົ້າໃນຕົວເມືອງໄດ້ຄືກັນ. ອັນນີ້ມັນກໍຈະເປັນກະຈາຍໄປຕື່ມເນາະ ແຕ່ວ່າຫຼັກໆເນາະ ເປັນເສັ້ນທາງເມນ ແລ້ວກໍຫຼັກໆທີ່ຫຼາຍໆຄົນຈະໃຊ້ກໍຄືຈະແມ່ນເປັນເສັ້ນທາງນີ້ເລີຍເນາະ. ນີ້ທຸກທ່ານຈະສັງເກດເຫັນເນາະວ່າ ຖ້າມັນເປັນເສັ້ນທາງສາມເລນເນາະ ຄືທາງດ້ານນັ້ນ ເຮົາຈະເຫັນວ່າລົດແລ່ນສະບາຍເລີຍເນາະ ລົດຈະບໍ່ໄດ້ແໜ້ນຄືກັນກັບທີ່ເຮົາກາຍມາເມື່ອກີ້ນີ້. ສີ່ແຍກໄຟແດງແຖວຕະຫຼາດເຊົ້າເນາະທຸກທ່ານ. ແຖວນີ້ເປັນເສັ້ນທາງທີ່ວ່າມີສີ່ແຍກໄຟແດງຫຼາຍ ໄປແປັບດຽວກໍເຈີແຍກໄປປະມານນີ້ແລ້ວຫັ້ນນະທຸກທ່ານ. ຮູ້ສຶກວ່າຫຼາຍອີ່ຫຼີເນາະ. ນີ້ແຖວນີ້ກໍຈະມີສຳນັກງານຫ້ອງການເນາະ ຫຼາຍເນາະ ໂດຍສະເພາະແມ່ນໂຮງແຮມ ທະນາຄານຫຼາຍເນາະແຖວນີ້ເນາະ. ທ່ານໃດຢາກຈະຮູ້ວ່າລາວເຮົາມີບໍລິການທະນາຄານທັງສາຂາຂອງຕ່າງປະເທດເນາະ ເຂົ້າມາຢູ່ໃນວຽງຈັນໜ້ອຍຫຼາຍປານໃດນີ້ ມາເບິ່ງຢູ່ແຖວຖະໜົນລ້ານຊ້າງນີ້ທຸກທ່ານເນາະ ເຕັມເລີຍເນາະ ຫຼາຍອີ່ຫຼີເດ້. ຟາກທາງດ້ານອັນກ້ຳຂວາມືຂອງຂ້າພະເຈົ້ານີ້ ທຸກຄົນຈະເຫັນວ່າ ມີຂອງທາງທະນາຄານມາແຕ່ທາງໄທເນາະ ກຸງສີບໍ ກະສິກອນບໍ ແລ້ວກະອີ່ຫຍັງເນາະ ບາງກອກແບັງບໍ ຈັ່ງຊີ້ຫຼາຍເນາະ ແລ້ວກະທັງຂອງມາເລ ຂອງຍີ່ປຸ່ນກະຫຼາຍທຸກທ່ານເນາະ ບໍ່ໄດ້ມີໜ້ອຍໆເດ້ ສຳລັບທະນາຄານຕ່າງໆນະ. ທາງດ້ານນີ້ກະຈະແມ່ນເປັນຕະຫຼາດເຊົ້າເນາະ ນີ້ເຂົາເຈົ້າຫາກະຮອດ 8 ໂມງຢ່າງໃນຕອນນີ້ເນາະ. ລົດຕິດຫຼາຍ ຈາກ 40 ປາຍນາທີເນາະ ກະໃຊ້ເວລາລ່ວງເປັນຊົ່ວໂມງເລີຍໃນການເດີນທາງເຂົ້າມາໃນຕົວເມືອງ. ໂອ້ ແດງລະຫວ່າງກາງເລີຍ. ຖ້າຂີ່ອອກໄປຊື່ທາງດ້ານໜ້າ ເຮົາກໍຈະໄປເຫັນຫໍຄຳເນາະ ຫຼືວ່າເອີ້ນວ່າທຳນຽບປະທານປະເທດນັ້ນເອງທຸກທ່ານ. ແຖວໆນີ້ຫ້ອງການກະຊວງຫຼາຍ. ທາງດ້ານນີ້ກໍຈະແມ່ນເປັນທະນາຄານໄທພານິດເດ້ທຸກທ່ານ ສາຂານະຄອນຫຼວງເນາະ ເພິ່ນມາເປີດສາຂານະຄອນຫຼວງຢູ່ເຮົານີ້ເອງ ມີຫຼາຍ. ເຈົ້າຊິລ້ຽວທາງກ້ຳຂວາເນາະ ເພາະວ່າຊິໄປອັນໂຮງແຮມລາວພລາຊາເນາະ ມື້ນີ້ມີວຽກຢູ່ທາງດ້ານນັ້ນ. ກໍຊິເປັນປະມານນີ້ລະທຸກທ່ານ ບັນຍາກາດ ແລ້ວກໍສີສັນ ໃນລວມເຖິງການໃຊ້ຊີວິດ ແລ້ວກໍວິຖີຊີວິດຂອງຊາວນະຄອນຫຼວງວຽງຈັນ ໂດຍສະເພາະແມ່ນຜູ້ຄົນທີ່ຈະເດີນທາງເຂົ້າມາໃນຕົວເມືອງເນາະ ເດີນທາງເຂົ້າມາເຮັດວຽກໃນແຕ່ລະມື້ເນາະ ກໍຊິເຈີບັນຫາປະມານນີ້ແຫຼະທຸກຄົນເນາະ ໃນເລື່ອງຂອງການສັນຈອນ ໃນເລື່ອງຂອງຍານພາຫະນະຕ່າງໆ ເຮົາກໍຕ້ອງໄດ້ມີການເຜື່ອເວລາ ປັບປ່ຽນພຶດຕິກຳໃໝ່ເນາະ ໃນການນຳໃຊ້ ກະຊິປະມານນີ້. ມີຂ່າວໆ ຫຼືມີສິ່ງໃດເນາະທີ່ຈະອັບເດດເພີ່ມເຕີມ ດຽວຈະພາທຸກທ່ານມາຮັບຮູ້ ແລ້ວກໍມາເດີນທາງນຳກັນຕື່ມ ໄປເບິ່ງນຳກັນຕື່ມອີກເນາະ ວ່າຈະເປັນແນວໃດ. ສຳລັບວິດີໂອນີ້ກໍຂອບໃຈທຸກທ່ານເດີ ເຂົ້າມາຮັບຊົມ ແລະ ຕິດຕາມ. ຂອບໃຈທຸກກຳລັງໃຈເນາະ. ມີສິ່ງໃດຜິດພາດປະການໃດໃນການນຳສະເໜີ ຫຼືວາຈາຈຸດໃດເນາະທີ່ມັນບໍ່ເໝາະສົມ ກໍຂໍໂທດຂໍອະໄພຫຼາຍໆ. ອັນນີ້ເດີນທາງມາຮອດລະ ໂຮງແຮມແລ້ວເນາະ. ຂອບໃຈທຸກທ່ານຫຼາຍໆ. ເອົາໄວ້ພໍ້ກັນໃໝ່ເນາະໃນວິດີໂອຖັດໄປ.